ສະບາຍດີເດີເຮີ້ຍກະຊີ ກູເຮັດແລ້ວລະ ສົມມືມຶງມາ ກູເຮັດແຕ່ເຊົ້າໆພຸ້ນ ນີ້ເດ້ ຫໍ່ນະເຮີ້ຍ. ພໍດີອັນ ສົມໝູນີ້ຂ້ອຍບໍ່ເຄີຍຕິດຊິງເດີພີ່ນ້ອງ ເພາະຂ້ອຍບໍ່ເຊື່ອ ຂ້ອຍເຮັດມັນຢາກເຄັມ ແລ້ວຂ້ອຍມີແຕ່ພອງຖ້ວຍແບບບູຮານ. ຂ້ອຍໄດ້ຫ້າຖ້ວຍນີ້ກໍແມ່ນເກືອຫ້າກົ້ນອັນນີ້ ແປ້ງນົວ ນ້ຳຕານເລື່ອງຂອງເຮົາຫັ້ນນະ ແຕ່ວ່າເກືອນີ້ຂ້ອຍໃສ່ ຫົວກະທຽມກໍເລື່ອງຂອງເຮົາອີກ ຜູ້ໃດມັກໃສ່ຫຼາຍກໍໃສ່ ຂ້ອຍຫັ້ນໃສ່ໜ້ອຍໜຶ່ງ ມື້ນີ້ຂ້ອຍກໍໃສ່ ອັນ ບ່ວງສົດແກງໜຶ່ງສວດໆ ອັນ ຫົວກະທຽມ ຄັນຊິເວົ້າລະຫົວໜຶ່ງ ແຕ່ລາງເທື່ອມັນກໍຫົວນ້ອຍຫົວໃຫຍ່ເນາະ. ເດ້ ຂ້ອຍເຮັດນະ ກ້ອນຫ້າປຽງຊາວກະຊີ ໂອ້ ເບິ່ງແດ່ປ້າ ສົມໝູອີເລົາ ໃສ່ໜັງຂ້ອຍກໍໃສ່ສ່ຳກັນ ຊີ້ນສ່ຳໃດຂ້ອຍໃສ່ໜັງສ່ຳນັ້ນ ເພາະວ່າລູກຂ້ອຍມັນມັກປີ້ງກິນ ຄັນເຮົາໄປໃສ່ໜັງໜ້ອຍ ເວລາມາປີ້ງມັນຊິແຄ້ນເດ້ພີ່ນ້ອງ ເພາະມັນແຂງ. ອັນນີ້ເຮົາໃສ່ໜັງຫຼາຍນີ້ ມັນປີ້ງກະມັນ. ອັນນີ້ອັນໂຕຂ້ອຍຫໍ່ກັນນີ້ລະ ຂ້ອຍກໍເວົ້າໃຫ້ພວກເຈົ້າຟັງຫຼາຍເທື່ອແລ້ວເນາະ ຂ້ອຍຫໍ່ທາງນອກມັນກັນ ຂ້ອຍເອົາສອງອັນນີ້ ໂຕນີ້ນະມັນໜາ ໂຕນີ້ເພິ່ນບາງ ຂ້ອຍເອົາໃສ່ທາງໃນ ນີ້ຂ້ອຍກິ້ງໃສ່ ນີ້ຂ້ອຍກໍຈະໄວ້ຢູ່ຈັ່ງຊີ້ ຫໍ່ຈັ່ງຊີ້ ຫໍ່ນີ້ກໍຫໍ່ລະຖ້ວຍນີ້ແຫຼະ ຂ້ອຍພອງ ຂ້ອຍພອງເອົານີ້ມາກັບຖ້ວຍ ອັນນີ້ຫ້າຖ້ວຍ ຫ້າຖ້ວຍ ອັນນີ້ສວດ ບໍ່ແມ່ນຊິຖ້ວຍ ນີ້ຂ້ອຍ ບັດເວລາຂ້ອຍເຮັດນະ ຂ້ອຍບໍ່ໄດ້ເຮັດສວດ ເວລາຂ້ອຍຊິພອງອັນນັ້ນ ຂ້ອຍກໍຍັດລົງ ບໍ່ແມ່ນຊິເຮັດລົມໆ ຂ້ອຍກໍຍັດລົງເຕັມຖ້ວຍນີ້ ແລ້ວກໍຂ້ອຍກໍມາຖອກອອກ ແລ້ວຂ້ອຍກໍພອງເກືອໃສ່ຮູດາກມັນນີ້ ແປ້ງນົວນະ ຂ້ອຍບໍ່ພອງ ຂ້ອຍຕັກລົງໂລດ ຄັນຂ້ອຍຢາກໃສ່ນ້ຳຕານນ້ຳຕີນຄືກັນ ຂ້ອຍບໍ່ພອງ ຂ້ອຍໃສ່ບ່ວງເອົາຂຶ້ນກັບເຮົາວ່າ ຢາກໃສ່ ໂອ້ ບ່ວງທີສະປູນໜຶ່ງບໍ ແປ້ງນົວ ຫຼື ນ້ຳຕານ ກໍໄດ້ສຸດແລ້ວແຕ່ເຮົາ. ນີ້ຂ້ອຍຊິເອົາໄວ້ຈັ່ງຊີ້ນີ້ ພວກນີ້ລະຂ້ອຍເຮັດຊີ້ກໍຊິປະໄວ້ປະມານ 3 ມື້. ບາດນີ້ໂຕນີ້ຂ້ອຍເອົາເຮັດອັນນີ້ແຊນວິດນີ້ນະ ຂ້ອຍເຮັດໃຫ້ມັນແປ ນີ້ເດ້ ຂ້ອຍຊິໃຫ້ພວກເຈົ້າເບິ່ງ ແລ້ວເວລາກິນກໍເຮົາກໍຊິຕັດນະ ຂ້ອຍຊິເຮັດໃຫ້ພວກເຈົ້າເບິ່ງ ບັດກິນນີ້ ເຮັດແປໃຫ້ມັນແປອອກຊີ້ນີ້ ນີ້ ເຮົາໃສ່ສອງຖົງ ຖົງໜຶ່ງເຮົາກັນເຮັດເພິ່ນແປ ເຮົາກໍແດກໂຕນີ້ເຂົ້າ ແລ້ວເຮົາກໍມາໄລ່ລົມເພິ່ນອອກຈັ່ງຊີ້ເນາະ ໄລ່ລົມເພິ່ນອອກ ໄລ່ລົມເພິ່ນອອກ ເຮົາເຮັດແປໆ. ຕອນນີ້ລະຂ້ອຍກໍຊິມາປ້ອນໃສ່ຖົງອັນນີ້ ຂ້ອຍຊິອັນນັ້ນອີກ ຖ້າວ່າເຈົ້າບໍ່ມີອັນນີ້ນະ ບໍ່ມີຖົງອັນນີ້ກໍປະໄວ້ຈັ່ງຊີ້ນີ້ ມັນກໍບັດແລ້ວມັນຊິແຂງເຂົ້າ ແລ້ວພວກເຈົ້າກໍຕັດກິນ ມັນກໍຄືກັນກັບໝູໜາວໝູໜຽວແຫຼະພີ່ນ້ອງເອີຍ. ຂໍນຳແຕ່ເຮົາຄັ້ນແລ້ວ ແຕ່ວ່າຂ້ອຍມີຖົງອັນນີ້ ຂ້ອຍອໍເດີມາຈາກແອມາຊອນເດ້. ໜູນາເອີຍ ນ້າສາວເຮັດສົມໝູລືມຮ້ອງ ຈັ່ງໃດວ່າຊິເຂົ້າໄປເບິ່ງສົມໝູນ້າສາວ ເອີຍ ນ້າສາວລືມຮ້ອງ ເທື່ອກໍລືມແລ້ວ ນ້າສາວກໍໄດ້. ນີ້ກໍຊິປ້ອນເຂົ້ານີ້ເນາະ ຊິປ້ອນເຂົ້ານີ້ ເຮັດໃສ່ຈາດກໍໄດ້ເດ້ພີ່ນ້ອງ ເຮັດໃສ່ກະຈາດ ແລ້ວກໍປະໄວ້ມັນແຂງຫັ້ນນະ. ນີ້ເດ້ ກໍຊິເອົາເຂົ້າຈັ່ງຊີ້ເນາະ ຈັ່ງຊີ້ ແລ້ວກໍໂຕນີ້ຊິເອົາໄວ້ນອກ ເສຍລະອັນ ຊິບລັອກມັນ ເຮົາຊິເອົານີ້ ອັນ ຮູດຊິບມັນກ່ອນ ຮູດຊິບປາກມັນນີ້ ມັນຈັ່ງແໜ້ນ. ເຮັດໄວ້ພີ່ນ້ອງເອີຍ ຢາກກິນກິນ ເຮັດ ຂ້ອຍຊິໄວ້ 3 ມື້ ແລ້ວເຮົາກໍເອົາເຂົ້າຕູ້ເຢັນໂລດ ບໍ່ໃຫ້ມັນສົ້ມແຮງ ປະໄວ້ມັນສົ້ມຢູ່ຕູ້ເຢັນ. ນີ້ເດ້ ແລ້ວກໍມາດູດມັນ ບັດດູດລົມມັນ ນີ້ແຫຼະ ບັ້ງມັນ ມາຈ້ຳໃສ່ຮູມັນນີ້ແຫຼະ ຮູປາກມັນນີ້ແຫຼະ ມັນຖືກກັບມັນນີ້ແຫຼະ ມັນກະດູດກັນ ເພິ່ນດູດ ເພິ່ນຈັງກັນ ເພິ່ນດົມກັນວ່າຊັ້ນຊະ. ນີ້ເຮົາກໍປະມືໄວ້ໂລດແລ້ວນີ້ ຄັນວ່າມັນເຕັມ ເພິ່ນຊິເຊົາເອງ ເຫັນບໍ່? ເພິ່ນເຊົາເອງ ເພິ່ນກໍປຸບ ເພິ່ນອັດປຶກໂລດ. ເຮົາບໍ່ໄດ້ຫາເພິ່ນ ມື້ນີ້ເຮົາກໍປະໄວ້ໃຫ້ເພິ່ນແປ ຫຼືວ່າເຮົາບໍ່ມີຄືຂ້ອຍເວົ້າ ແລ້ວຂ້ອຍກໍບໍ່ໄດ້ຢາກເວົ້າເມັນເຊີນຫຼາຍເນາະ ຕົວຢ່າງເຮົາບໍ່ມີ ແລ້ວກໍເຮັດແປໆຄືຂ້ອຍ ແລ້ວກໍປະໄວ້ ມັນກໍເປັນຄືກັນເດີພີ່ນ້ອງ. ອັນນີ້ນະ ຂ້ອຍຊິໄວ້ນີ້ ຂ້ອຍຊິໄວ້ຈັ່ງຊີ້ ຂ້ອຍບໍ່ໄດ້ໃສ່ຖົງ ບັດກິນມັນກໍເປັນຄືກັນແຫຼະ ເຮົາຄັ້ນໄດ້ນັ້ນ. ດີແອນເດີພີ່ນ້ອງ ຢູ່ດີມີແຮງ ຂອບອົກຂອບໃຈຜູ້ໃດມາຕິດຕາມຂ້ອຍ. ຫໍ່ສຳຮວຍກະຊິ ຂອງກູກັບຂອງມຶງຊິວ່າແນວໃດເນາະເຮີ້ຍ. ບັດນີ້ຂ້ອຍຊິໄວ້ມັນເປັນພຸ້ນເດີ ຂ້ອຍຊິຖ່າຍພວກເຈົ້າເບິ່ງວ່າມັນຊິເປັນສີແນວໃດ. ເບິ່ງແນ່ນີ້ ໜັກມະຫາໜັກ ເຮັດໄວ້ແລ້ວກໍເອົາໄວ້ ເພາະວ່າເຮົາໄຂຖົງມາແລ້ວ ເຮົາກໍໄຂຖົງມານີ້ ເຮົາກໍອອກເປັນຕອນເປັນຕອນ ເພາະວ່າເຮົາຫໍ່ມັນນີ້ໄວ້ແລ້ວ ນີ້ເຮົາຫໍ່ຈັ່ງຊີ້ແລ້ວເຮົາເອົາເຂົ້າ ເວລານັ້ນເຮົາກໍໄຂນີ້ ໄຂແລ້ວກໍອອກມາ ອອກມາ ຄັນເຮົາຢາກໄລ່ລົມນີ້ ເຮົາກໍໄລ່ອີກ ຄັນບໍ່ຢາກໄລ່ກໍມັນບໍ່ເປັນ ພຽງມັນເປັນແຫຼະພີ່ນ້ອງເອີຍ. ອ້າວ ໂຕນີ້ກໍຖ້າແປໆ ແລ້ວຖ້າເບິ່ງແປໆ ເບິ່ງຊິລຳໃຫ້ຟັງຈັກກ່ອນ. ອ້າຍເອີຍ ຄັນອ້າຍໄປທາງໜ້າ ໝາຍນາທ່ານ້ອງແດ່ ໃຫ້ອ້າຍໝາຍທົ່ງກວ້າງໆ ທົ່ງກວ້າງໆ ໃຫ້ເອົານ້ອງເຂົ້າຢູ່ກາງ ເອີຍເດີຊາຍເດີ ບາຍບາຍ. ສະບາຍດີພີ່ນ້ອງທຸກຜູ້ທຸກຄົນ ມາໃຫ້ເບິ່ງສົມໝູ ເປັນແລ້ວສົມໝູຂ້ອຍຫັ້ນນີ້ເດ້. ອັນຄືນນີ້ຊິເວົ້າສູ່ຟັງ ອັນໄປເບິ່ງຊ່ອງໜຶ່ງເນາະ ລາວເຮັດຄອນເທັນ ຫຼືວ່າລາວເຮັດພຽງ ຂ້ອຍກໍບໍ່ສົນ ຂ້ອຍຫົວ ພີ່ນ້ອງເອີຍ ຫົວນ້ຳຕາແຕກຕາແຕນ ຫົວຈົນວ່າຊິລົ້ມຊິຕາຍ ເວົ້າມາຂ້ອຍກໍຍັງຢາກຫົວຢູ່. ກໍຈັກຜູ້ໃດເນາະ ຂ້ອຍກໍບໍ່ໄດ້ຟັງຄັກ ຂ້ອຍກໍຄາຫົວ ອັນເອື້ອຍນ້ອງບໍ ຫຼືວ່າລູກຫຼານລາວ ຫຼືວ່າແນວໃດນີ້ແຫຼະວ່າ ອັນຊື້ສົ້ມໝູບໍ ຫຼືສົ້ມປາ ຫໍ່ສ່ຳ ໂອ້ຍ ສ່ຳແຂນຂ້ອຍໄດ໋ ບໍ່ແມ່ນສ່ຳແຂນຄົນອ້ວນ ບໍ່ແມ່ນສ່ຳແຂນຜູ້ເວົ້າຫັ້ນໃດ໋ ຜູ້ຊື້ມາຫັ້ນກໍບໍ່ ກໍຕ້ອງວ່າຜູ້ຊື້ຫັ້ນວ່າສ່ຳຂາລາວໂລດ ຂ້ອຍຍັງວ່າຂ້ອຍຄົນອ້ວນ ອັນຊື້ມາສອງຫໍ່ ຫໍ່ຫ້າວພຽງນີ້ແຫຼະ ບາດນີ້ລາວກໍມາໄຂເນາະ ໄຂແລ້ວເຮັດແນວໃດ ໃບຕອງກໍໃບຕອງແທ້ ບາດນັ້ນ ບາດຊີ້ນປາ ບາດຊີ້ນໝູສ່ຳແປໆ ສ່ຳ 3 ນິ້ວຂ້ອຍນີ້ລະ ພີ່ນ້ອງເອີຍ ສ່ຳນີ້ ສ່ຳ 3 ນິ້ວຂ້ອຍນະ ຂ້ອຍຈັ່ງມາຫົວບັດຫົວແບດ ລາວກໍຫົວບັດຫົວແບດ ວ່າຊື້ມາຈາກສະຫວັນນະເຂດ ເພາະວ່າລາວວ່ານະ ຊ່ອງລາວເດີພີ່ນ້ອງ ບໍ່ແມ່ນຂ້ອຍເວົ້າເດີ ພວກເຈົ້າໄປຕິດຕາມເບິ່ງໂລດຊ່ອງລາວ ຂ້ອຍກໍຫົວຈັ່ງລົ້ມຈັ່ງຕາຍຄືກັນ ອັນນີ້ຂ້ອຍເປັນຫຍັງຂ້ອຍຈັ່ງຫົວຈັ່ງລົ້ມຈັ່ງຕາຍ ຂ້ອຍຄຶດໃສ່ຫໍ່ສົ້ມຂ້ອຍ ເຈົ້າເບິ່ງຫໍ່ສົ້ມຂ້ອຍນີ້ນະ ມາໂຕແປໆຂ້ອຍນີ້ນະ ນີ້ຂ້ອຍເຮັດໂຕແປໆ ສາວກາຊີເດ້ ຂ້ອຍເວົ້າເລື່ອງແປໆ ຂ້ອຍເຮັດແປໆນີ້ເດ້ ຊິມາຕັດນີ້ນະ ນີ້ຊິມາຕັດແຫກນີ້ ເປັນຂອງລາວມັນກໍຊິແປແນວນີ້ ຂອງລາວກໍເຮັດແຕ່ຊີ້ນປາ ຊິມາຕັດນີ້ແຫກລົງຂອງຂ້ອຍນີ້ໜ້ອຍໜຶ່ງ ຂ້ອຍນີ້ກໍໄດ້ສາມຫໍ່ນີ້ແປໆຂອງຂ້ອຍນີ້ ຊິມາຕັດ ຫາກແຕ່ວ່າຂອງລາວຊິບໍ່ຍາວສ່ຳຂອງຂ້ອຍ ຂ້ອຍກໍມາຫົວຊິລົ້ມຊິຕາຍນຳລາວແຫຼະພີ່ນ້ອງເອີຍ ຈັ່ງຊັ້ນລະ ຂ້ອຍມາເຮັດອັນແຈ້ງສົ້ມເດີພີ່ນ້ອງ ນີ້ໝາກພິກ ອັນນີ້ປິດມາໃໝ່ໆ ຜູ້ໃດຢາກກິນດິບກໍກິນ ຜູ້ໃດຢາກປີ້ງກໍປີ້ງ ຂ້ອຍນະເຮັດໃສ່ໜັງບັກຫຼາຍໆ ເພາະວ່າລູກຂ້ອຍມັນຊິກິນປີ້ງ ຈັ່ງວ່າ ຈັ່ງຊັ້ນລະພີ່ນ້ອງ ຂ້ອຍກໍມາເວົ້າເທົ່ານີ້ແຫຼະເດີ ໂອເຄ ບາຍບາຍ.